ຫ້ອງວ່າການແຂວງໄຊສົມບູນ ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 14 ມັງກອນ 2026 ທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານນາງ ເພັດສະໄໝ ໂພໄຊຍະວົງ ຮອງຄະນະກຳມະການປົກຄອງແຂວງໄຊສົມບູນ, ມີທ່ານ ວັນຄຳເກັ່ງ ຢາສົງກົວ ຫົວໜ້າຫ້ອງວ່າການແຂວງ, ມີພະແນກການອົງການອ້ອມຂ້າງແຂວງ, ມີຮອງຫົວໜ້າຫ້ອງວ່າການແຂວງ, ຫົວໜ້າ ຮອງຫົວໜ້າຂະແໜງ ແລະ ພະນັກງານພາຍໃນຫ້ອງວ່າການແຂວງເຂົ້າຮ່ວມ. ໂອກາດນີ້ ທ່ານ ວັນຄຳເກັ່ງ ຢາສົງກົວ ໄດ້ກ່າວເປີດກອງປະຊຸມ ພ້ອມທັງຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງຫ້ອງວ່າການແຂວງໄຊສົມບູນ ປະຈຳປີ 2025 ແລະ ທິດທາງແຜນການປີ 2026 ເຊິ່ງຕະຫຼອດໄລຍະຜ່ານມາໄດ້ເອົາໃຈໃສ່ເປັນເສນາທິການໃຫ້ແກ່ການນຳແຂວງ, ກວດກາຄວາມຖືກຕ້ອງຂອງເອກະສານຕ່າງໆ ກ່ອນນຳເຂົ້າຫາການນຳແຂວງມີທິດຊີ້ນຳ ຫຼື ອະນຸມັດລົງລາຍເຊັນ, ເປັນເຈົ້າການຮ່າງເອກະສານຕ່າງໆໃຫ້ການນຳແຂວງ, ພ້ອມທັງໄດ້ຈັດຕັ້ງປະຕິບັດບົດບັນທຶກການຮ່ວມມືແຮກສ່ຽວກັບແຂວງບັກຢ່າງ, ແຂວງເຊີນລາ ແລະ ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ ເພື່ອຢ້ຽມຢາມ, ແລກປ່ຽນບົດຮຽນຊ່ວຍເຫຼືອເຊິ່ງກັນແລະກັນ. ໄດ້ຂຸດຄົ້ນອັດຖິຂອງທະຫານອາສາສະໝັກຫວຽດນາມທີ່ເສຍສະຫຼະໃນປາງສົງຄາມໄດ້ແປດອັດຖິ ແລະ ສຳເລັດການສົ່ງກັບຄືນບ້ານເກີດເມືອງນອນ. ນອກນີ້ຍັງໄດ້ພົວພັນຮ່ວມມືກັນແຂວງກວາງຈີ, ນະຄອນຢຽນໄທ, ແຂວງສານຕົງ, ສາທາລະນະລັດປະຊາຊົນຈີນຕື່ມອີກ. ນອກນັ້ນໄດ້ສຳເລັດການປະກາດການແຮກສ່ຽວກັບບັນດາ 90 ບ້ານໃນທົ່ວແຂວງ, ໂດຍສະເພາະແມ່ນໄດ້ສ້າງບົດບັນທຶກຂອງການແຮກສ່ຽວຈຳນວນແປດບ້ານ ທີ່ຫ້ອງວ່າການໄດ້ແຮກສ່ຽວ, ສຳເລັດໃນການລົງຊຸກຍູ້ວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຂອງຫ້າເມືອງ. ສຳເລັດການສ້າງເຮືອນ ແລະ ມອບຮັບເຮືອນໃຫ້ຄອບຄົວທຸກຍາກຢູ່ບ້ານນາຕີ, ເມືອງຫຼອງແຈ້ງ. ສຳເລັດການລົງກວດກາຜົນກະທົບຂອງພາຍຸບົວລອຍ ແລະ ການສ້ອມແປງບູລະນະບັນຫາຕ່າງໆ ຢູ່ບ້ານກໍໄຮ ເມືອງອະນຸວົງ ແລະ ເຂດບ້ານທ່າວຽງ ເມືອງທ່າໂທມ ສີ່ຄັ້ງ. ພ້ອມກັນນີ້ຍັງໄດ້ລົງມອບວັດຖຸປັດໄຈ ແລະ ມອບອຸປະກອນໃຫ້ໜ່ວຍງານກໍ່ສ້າງຮາກຖານບ້ານຢູ່ເມືອງທ່າໂທມ, ໜ່ວຍງານກໍ່ສ້າງຮາກຖານການເມືອງປະຈຳບ້ານກໍໄຮ ແລະ ບ້ານຖ້ຳໂລ້ ເມືອງອະນຸວົງ ໃນການສ້ອມແປງຫໍພັກພະນັກງານຮາກຖານ ແລະ ຫ້ອງນ້ຳໄດ້ສຳເລັດ. ສ່ວນວຽກງານດ້ານອື່ນໆ ກໍໄດ້ມີການຈັດຕັ້ງປະຕິບັດ ແລະ ມີຜົນສຳເລັດ. ໃນກອງປະຊຸມໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມສະຫຼຸບຕີລາຄາການຜັນຂະຫຍາຍດຳລັດ 414/ລບ ນັບແຕ່ປີ 2019 ຫາ 2024 ແລະ ທິດທາງແຜນການ 2025 ຫາ 2029 ຈາກທ່ານ ອູເງິນ ດວງມະນີ. ຈາກນັ້ນທ່ານ ບຸນກອງ ຊົງປາຍິ່ງ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງສະຫາຍ ວັນຄຳເກັ່ງ ຢາສົງກົວ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ ເປັນເລຂາຄະນະພັກຮາກຖານຫ້ອງວ່າການແຂວງ ແລະ ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການແຕ່ງຕັ້ງທ່ານ ບລົງຊົງ ຍົງມາ ຫົວໜ້າຂະແໜງຄົ້ນຄວ້າສັງລວມ ຂຶ້ນເປັນຮອງຫົວໜ້າຫ້ອງວ່າການແຂວງໄຊສົມບູນ.